ມົວແຕ່ໄປສົນປາກຂອງເຂົາ, ປາກຂອງຄົນຂອງເຮົາບໍ່ມີອັນໃດຈະກິນ. ທ່ານທັງຫຼາຍ, ອາດຕະມາລອງພິຈາລະນາທຳໃນຂໍ້ນີ້ວ່າ ພະພຸດທະເຈົ້າສອນໃຫ້ພິຈາລະນາຕົນ, ເບິ່ງຕົນໃຫ້ຫຼາຍກວ່າເບິ່ງຄົນອື່ນ, ແກ້ໄຂຕົນ, ພັດທະນາຕົນໃຫ້ຫຼາຍໆເຖີດ. ເຊິ່ງກໍຄິດເຖິງໃນຂໍ້ນີ້ວ່າ ປາກຂອງຄົນອື່ນເຂົາມີສິດທີ່ຈະເວົ້າໃຫ້ເຮົາໄດ້, ປາກຂອງຄົນອື່ນເຂົາມີສິດທີ່ຈະນິນທາເຮົາ, ເຮັດໃຫ້ໃຈເຮົາແຫ້ງຫ່ຽວ, ມີສິດທີ່ຈະຍ້ອງຍໍສັນລະເສີນ, ເຮັດໃຫ້ໃຈເຮົາອີ່ມເອີບລ່ອງລອຍ, ຈົນລືມທີ່ຈະລົງມາຢຽບພື້ນ. ໃນເມື່ອໃຈຂອງເຮົາມີທັງ ລົ້ມຫຼົງກໍດີ, ທັງຫ່ຽວແຫ້ງກໍດີ, ໃຈຂອງເຮົາກໍມີຄຸນນະພາບທີ່ຕ່ຳລົງ ທີ່ຈະມາເຮັດວຽກລ້ຽງປາກຂອງຄົນໃນບ້ານ. ພໍ່ເອີຍ, ມີເຂົ້າໃສ່ປາກແລ້ວບໍ່? ແມ່ເອີຍ, ມີເຂົ້າໃສ່ປາກແລ້ວບໍ່? ລູກເອີຍ, ພີ່ນ້ອງ, ລຸງປ້ານ້າອາ, ມີເຂົ້າໃສ່ປາກຫຼືຍັງ? ເມື່ອໃຈຂອງເຮົາໝົດຄຸນນະພາບໃນການເຮັດວຽກ, ກໍເຮັດໃຫ້ປາກຂອງຄົນເຫຼົ່ານີ້ ກໍມີຄຸນນະພາບຂອງອາຫານ ແລະ ຊີວິດທີ່ດີໃນອະນາຄົດຕ່ຳລົງໄປນຳ, ເພາະປາກຂອງຄົນອື່ນທີ່ເຂົາເປົ່າລົມອອກມາ. ເຊິ່ງທີ່ແທ້ຈິງທຸກຄົນກໍມີສິດເວົ້າ, ແຕ່ເຮົາມີສິດໄດ້ພຽງແຕ່ຈະຕ້ອງພິຈາລະນາໃຫ້ເຫັນຄວາມເປັນຈິງວ່າ ນັ້ນກໍເປັນພຽງລົມປາກ, ແລ້ວກໍພິຈາລະນາແກ້ໄຂຕາມເຫດປັດໄຈໄປວ່າ ຖ້າຜິດຈິງກໍແກ້ໄຂ, ຖ້າດີຈິງກໍພຽງແຕ່ວາງໃຈເສີຍໆໄວ້. ແບບນີ້ໃຈຂອງເຮົາກໍຮັກສາຄຸນນະພາບໄດ້ແລ້ວ. ໃຫ້ໃຈຢູ່ເປັນແບບກາງໆ. ເມື່ອໃຈມີຄຸນນະພາບ, ປາກຂອງຄົນຂອງເຮົາກໍມີຄຸນນະພາບໄປນຳ, ຕາມຄຸນຄ່າຂອງອາຫານ ແລະ ຄຸນນະພາບຂອງຊີວິດ. ປາກຂອງຄົນອື່ນກໍເປັນພຽງປາກທີ່ມີສິດທີ່ຈະເວົ້າ, ເຂົາກໍເວົ້າໄປ, ແຕ່ຖ້າໃຜຄິດຈະດ່າ, ຄິດທີ່ຈະພົ້ນໄພ ກໍພົ້ນໄປ, ມັນກໍຮ້ອນປາກຂອງເຂົາເອງ. ເຮົາບໍ່ມີສິດ, ເຮົາບໍ່ມີສິດທີ່ຈະໄປຮ້ອນຕາມປາກຂອງເຂົາ. ປາກຂອງຄົນຂອງເຮົາບໍ່ມີທີ່ຈະກິນ, ມື້ນີ້ກໍຢ່າໄປສົນໃຈປາກຂອງໃຜທັງສິ້ນ.